ເພື່ອວ່າຕັດໂຕດອກໄມ້ບ້ານເຮົານີ້ກະ ເພື່ອເຮົາເປັນສິລິມົງຄຸນ ໃຫ້ພໍ່ແມ່ປະຊາຊົນມີຄວາມເບີກບານ ສຳລານໃຈ ມ່ວນຊື່ນ ເພື່ອສາມັກຄີ ບໍ່ໃຫ້ເປັນອັນນັ້ນອັນນີ້ ໃຫ້ເປັນຈິດໜຶ່ງໃຈດຽວ ຮ່ວມກັນ ເຖົ້າແກ່ຍ່າຍິງ ພ້ອມໂດຍການຈັດຕັ້ງ ໄດ້ໄປຕັດຕົ້ນຕັດລຳ ເພື່ອສາມັກຄີກັນ ມ່ວນຊື່ນຮູ້ແຊວ ເພື່ອເບີກບານສຳລານໃຈ ບຸນບ້ານປາກຕຸງຂອງພວກເຮົາ. ຂ້ອຍກໍໄດ້ໄປພາເຖົ້າແກ່ຍ່າຍິງໄປຕັດຕົ້ນດອກໄມ້ ເພື່ອເດັດດອກໄມ້ມາບູຊົມບູຊາ ເພື່ອເຮັດຕົ້ນເຮັດລຳມາບູຊົມບູຊາພະສົງ ສາມະເນນໝົດສູ່ຜູ້ສູ່ຄົນ ໃຫ້ສວຍໜ້າງາມຕາ ໃຫ້ສວຍສົດງົດງາມ ເພື່ອສາມັກຄີກັນບຸນເດືອນຫ້າປີໃໝ່ ໃຫ້ສາມັກຄີໃຫ້ງາມ. ເພາະວ່າບຸນເດືອນຫ້ານີ້ກະບໍ່ມີຈັກເທື່ອແລ້ວ ພວກເຖົ້າແກ່ຍ່າຍິງໄດ້ໄປຕັດຕົ້ນນີ້ກະບໍ່ມີ ກະປີນີ້ເປັນຄັ້ງປະຫວັດສາດວ່າຊັ້ນຊະ. ໄດ້ໄປຕັດຕົ້ນຕັດລຳເພື່ອວ່າພາກພູມໃຈ ດີໃຈທີ່ສຸດ ເພາະວ່າມ່ວນຊື່ນ ການສາມັກຄີກັນ ເບີກບານສຳລານໃຈ ເຖົ້າແກ່ເຈົ້ານາຍພ້ອມພຽງຮຽງໜ້າກັນ. ຂໍສຽງໜ່ອຍພີ່ນ້ອງ. ໃຫ້ມີຄວາມຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຂຶ້ນໄດ້ເກີນ ຂໍໃຫ້ໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ລູກ.